ໂຮມກະຊວງອຸດສາຫະກຳ ແລະ ການຄ້າ ພ້ອມປະກາດບຸກຄະລາກອນຂັ້ນນຳພາຄຸ້ມຄອງ. ສະໜັບສະໜູນໂດຍ ເປັບຊີ. ຕອນບ່າຍວັນທີ 18 ມິຖຸນາ 2025 ທີ່ຫໍປະຊຸມແຫ່ງຊາດ, ກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບກະຊວງພະລັງງານ ແລະ ບໍ່ແຮ່ ໄດ້ຈັດພິທີປະກາດການຈັດຕັ້ງກະຊວງອຸດສາຫະກຳ ແລະ ການຄ້າໃໝ່ ໂດຍການເປັນປະທານຂອງທ່ານ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານກວດກາສູນກາງພັກ ແລະ ອົງການກວດກາແຫ່ງລັດ, ຮອງຫົວໜ້າຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງຜູ້ຊີ້ນຳນຳພາການໂຮມກະຊວງພະລັງງານ ແລະ ບໍ່ແຮ່ເຂົ້າກັບກະຊວງອຸດສາຫະກຳ ແລະ ການຄ້າ. ເຂົ້າຮ່ວມມີ ທ່ານ ມາໄລທອງ ກົມມະສິດ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານພັກ, ກະຊວງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ໂພໄຊ ໄຊຍະສອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ມີການນຳພັກລັດ, ຄະນະນຳກະຊວງ, ພະນັກງານຫຼັກແຫຼ່ງ ແລະ ແຂກຖືກເຊີນເຂົ້າຮ່ວມ. ໂອກາດນີ້, ທ່ານ ມາໄລທອງ ກົມມະສິດ ໄດ້ຜ່ານບົດລາຍງານກ່ຽວກັບການກະກຽມ ແລະ ດຳເນີນການປັບປຸງກົງຈັກການຈັດຕັ້ງໃນໄລຍະຜ່ານມາ ແລະ ທິດທາງແຜນການເຄື່ອນໄຫວໃນຕໍ່ໜ້າ ເພື່ອເຮັດໃຫ້ການເຄື່ອນໄຫວວຽກງານຂອງກະຊວງອຸດສາຫະກຳ ແລະ ການຄ້າໃໝ່ ສາມາດເຄື່ອນໄຫວຕາມສິດ ແລະ ພາລະບົດບາດໃນການປະກອບສ່ວນສ້າງສາ ແລະ ພັດທະນາປະເທດຊາດໃຫ້ມີຄວາມຈະເລີນກ້າວໜ້າຂຶ້ນ. ໃນພິທີ, ທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຕາງໜ້າໜ່ວຍງານຂອງຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງ ໄດ້ຂຶ້ນຜ່ານມະຕິກົມການເມືອງສູນກາງພັກ ແລະ ລັດຖະດຳລັດວ່າດ້ວຍແຕ່ງຕັ້ງທ່ານ ມາໄລທອງ ກົມມະສິດ ເປັນເລຂາຄະນະບໍລິຫານງານພັກ, ເປັນລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ມະຕິຂອງຄະນະເລຂາທິການສູນກາງພັກ ວ່າດ້ວຍການສ້າງຕັ້ງອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າ. ມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກກະຊວງ. ກະຊວງອຸດສາຫະກຳ ແລະ ການຄ້າ ປະກອບມີ 11 ສະຫາຍ ຄື: ໜຶ່ງ, ທ່ານ ມາໄລທອງ ກົມມະສິດ ເລຂາຄະນະພັກ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ສອງ, ທ່ານ ຈັນສະແຫວງ ບຸນຍົງ ຮອງເລຂາຄະນະພັກ, ຮອງລັດຖະມົນຕີ. ສາມ, ທ່ານ ຈັນທະບູນ ສຸກອາລຸນ ກຳມະການຄະນະປະຈຳພັກ, ຮອງລັດຖະມົນຕີ. ສີ່, ທ່ານ ມະໂນທອງ ວົງໄຊ ກຳມະການຄະນະພັກ, ຮອງລັດຖະມົນຕີ. ຫ້າ, ທ່ານນາງ ແສງເດືອນ ວົງອິນ ກຳມະການຄະນະພັກ. ຫົກ, ທ່ານ ພຸດທະວັນ ນັນທະວົງ ກຳມະການຄະນະພັກ. ເຈັດ, ທ່ານ ບົວວັນ ວີລະວົງ ກຳມະການຄະນະພັກ. ແປດ, ທ່ານ ໄຊສົມເພັດ ນໍລະສິງ ກຳມະການຄະນະພັກ. ເກົ້າ, ທ່ານ ເພັດສະຫວັນ ລັດຕະນະທົງໄຊ ກຳມະການຄະນະພັກ. 10, ທ່ານ ໄຊຊະນະ ໄຊຍະກອນ ກຳມະການຄະນະພັກ. 11, ທ່ານ ອະພິສິດ ແສງສຸລິວົງ ກຳມະການຄະນະພັກ. ພ້ອມນີ້ໄດ້ແຕ່ງຕັ້ງອີກ 15 ຕຳແໜ່ງສຳຄັນດັ່ງນີ້: ໜຶ່ງ, ທ່ານ ບົວວັນ ວີລະວົງ ເປັນຫົວໜ້າຫ້ອງການກະຊວງ. ສອງ, ທ່ານນາງ ແສງເດືອນ ວົງອິນ ເປັນຫົວໜ້າກົມຈັດຕັ້ງ ແລະ ພະນັກງານ. ສາມ, ທ່ານ ພຸດທະວັນ ນັນທະວົງ ເປັນຫົວໜ້າກົມກວດກາ. ສີ່, ທ່ານນາງ ສັນຕິສຸກ ພິມມະຈັນ ເປັນຫົວໜ້າກົມນະໂຍບາຍ, ແຜນພັດທະນາ ແລະ ປະເມີນຜົນ. ຫ້າ, ທ່ານປະລິນຍາເອກ ບຸນເພັງ ສີບຸນເຮືອງ ເປັນຫົວໜ້າກົມອຸດສາຫະກຳປຸງແຕ່ງ. ຫົກ, ທ່ານ ເພັດສະຫວັນ ລັດຕະນະທົງໄຊ ເປັນຫົວໜ້າກົມພະລັງງານ. ເຈັດ, ທ່ານ ບຸນຍົງ ສີດາວົງ ເປັນຫົວໜ້າກົມທໍລະນີສາດ ແລະ ບໍ່ແຮ່. ແປດ, ທ່ານ ໄຊຊະນະ ໄຊຍະກອນ ເປັນຫົວໜ້າກົມເຈລະຈາ ແລະ ຮ່ວມມືສາກົນ. ເກົ້າ, ທ່ານ ສັນຕິສຸກ ພູນສະຫວັດ ເປັນຫົວໜ້າກົມການຄ້າພາຍໃນ. 10, ທ່ານນາງ ກິ່ງສະດອນ ເພັດດາວເຮືອງ ເປັນຫົວໜ້າກົມການຄ້າຕ່າງປະເທດ. 11, ທ່ານ ໄຊສົມເພັດ ນໍລະສິງ ເປັນຫົວໜ້າກົມຄຸ້ມຄອງຊັບສິນທາງປັນຍາ. 12, ທ່ານ ສີສັງຄົມ ໂຄດໂຍທາ ເປັນຫົວໜ້າກົມມາດຕະຖານ ແລະ ວັດແທກ. 13, ທ່ານ ອະພິສິດ ແສງສຸລິວົງ ເປັນຫົວໜ້າກົມຄຸ້ມຄອງວິສາຫະກິດ. 14, ທ່ານນາງ ມະນີວອນ ວົງໄຊ ເປັນຫົວໜ້າກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ. 15, ທ່ານ ອະນຸສັກ ພົງສະຫວັດ ເປັນຫົວໜ້າສະຖາບັນອຸດສາຫະກຳ ແລະ ພະລັງງານ.